ບາຍດີ ມາພົບກັບອາຈານເລເນາະ ໝໍດູລາຍມືເທວະດາອ່ານຈາກຄົນ. ດູລາຍມືຈະຮູ້ການງານ, ການເງິນ, ຄວາມຮັກ. ດູລາຍມືມັນຈະມີເສັ້ນສະໝອງ, ເສັ້ນຫົວໃຈ, ເສັ້ນຊີວິດ, ເສັ້ນວາສະໜາ. ເສັ້ນວາສະໜານີ້ໄດ້ເປັນເຈົ້າເປັນນາຍ, ໄດ້ກິນແຮງລູກເຕົ້າ, ໄດ້ກິນແຮງຜົວ, ໄດ້ກິນແຮງພີ່ນ້ອງ. ເສັ້ນຫົວໃຈເສັ້ນໜັກ ໝາຍເຖິງເປັນຄົນໜັກແໜ້ນ. ເສັ້ນຊີວິດໜັກແໜ້ນ ເປັນຄົນສຸຂະພາບດີ. ເສັ້ນຄວາມຮັກ ແລ້ວກະມີການນິ້ວນາງກັບນິ້ວກ້ອຍຫຼຸດກັນ ຫຼືເສັ້ນນິ້ວນາງນິ້ວກ້ອຍມີເສັ້ນໜຶ່ງຫຼຸດກັນ ຈະເປັນຄົນທີ່ວ່າເວົ້າເກັ່ງ ຂັນກາຍເປັນຄົນຂະຫຍັນ. ແລ້ວກະດູເບີໂທຈະຮູ້ວ່າເປັນເບີໜູນດວງຫຼືບໍ່. ດູ 12 ລາສີ ຖ້າປີນີ້ຕົກປີບໍ່ດີ ເຮົາສາມາດແກ້ໄຂບັນຫາດ້ວຍການບູຊາພະປະຈຳວັນເກີດ. ທຸກບັນຫາໂດຍແກ້ບູຊາພະປະຈຳວັນເກີດຈະປະສົບຜົນສຳເລັດທຸກຢ່າງ ທີ່ໜູນດັງດ້ານການງານ, ການເງິນ, ຄວາມຮັກ. ແລ້ວກະດູວັນເກີດ, ດູວັນເກີດຈະຮູ້ວ່າເປັນອາລົມເປັນຈັ່ງໃດ, ດູເດືອນເກີດຈະຮູ້ວ່າເປັນຄົນທີ່ວ່າມີບຸນຫຼືບໍ່, ດູປີເກີດຈະຮູ້ວ່າເປັນຄົນມີໂຊກລາບ ຫຼືເປັນຄົນດຸໝັ່ນ ຫຼືເປັນຄົນສຸຂະພາບແຂງແຮງ ຫຼືເປັນຄົນມີເຫດມີຜົນ ແລະເປັນຄົນມັກເຮັດທຸລະກິດ ກໍສາມາດຮູ້ໄດ້ເນາະ, ດູວັນເດືອນປີເກີດເນາະ, ຈະມີໂຊກລາບທາງດ້ານການເງິນກໍສາມາດຮູ້ໄດ້. ຖ້າຜູ້ໃດສົນໃຈທັກເບີຂຶ້ນໜ້າຈໍ, ຄ່າດູ 10,000 ກີບ ຫຼືວ່າເສຍຕາມສັດທາ 5,000 ຫຼື 1,000 ກີບກໍໄດ້ເນາະ. ຖ້າຜູ້ໃດສົນໃຈຊິດູໃຫ້ ທັກກົດໄລກົດແຊ ທັກມາດູໃຫ້ຟຣີເນາະ, ກົດໄລກົດຕິດຕາມ ກົດໄລກົດແຊ ດູໃຫ້ຟຣີເນາະ, ສາມແຊລົງກຸ່ມ ສາມແຊເຟສ ຫຼືວ່າທັກເບີໜ້າຈໍ ດູສ່ວນໂຕ ດູລາຍລະອຽດ ສາມາດດູໄດ້. ຄ່າຂາຍເສຍຕາມສັດທາເນາະ, ມີເທົ່າໃດເອົາເທົ່ານັ້ນເນາະ, ບໍ່ໄດ້ວ່າເທົ່ານັ້ນເທົ່ານີ້ເນາະ, ສາມາດຈ່າຍຕາມສັດທາໄດ້ເນາະ. ຖ້າຜູ້ໃດສົນໃຈຢ່າລືມເດີ, ມີປະສົບການຫຼາຍກວ່າ 10 ປີເນາະ, ດູດວງເນາະ, ດູຢູ່ຄະນະສັງຄົມ ຄະນະສຶກສາສາດ ດູຄະນະຢູ່ໂຮງຮຽນປາກປ່າສັກ ມີສາມຄະນະ ດູໃຫ້ສາມຄະນະ ໄດ້ເປັນຫົວໜ້າຫ້ອງສາມບ່ອນ ແລ້ວກະຊີເກມໄດ້ຍາມເຄິ່ງສະໜາມ. ຖ້າໃຜຢາກໂຊກດີຄືຂ້າພະເຈົ້າ ເຮັດວຽກ 6 ປີໄດ້ບຳນານ ໄດ້ກິນເງິນບຳນານ. ຜູ້ໃດກໍບໍ່ຢາກເຊື່ອເນາະ, ເວົ້າໃຫ້ຜູ້ໃດກໍບໍ່ເຊື່ອ, ແຕ່ວ່າຖ້າຜູ້ໃດຢາກໂຊກດີຄືຂ້າພະເຈົ້າ ໃຫ້ທັກມາເບີຂຶ້ນໜ້າຈໍເນາະ. ຂໍຂອບໃຈ.